ກ່ອນນະ ເຂົາມາລັກໄຂ່ເປັດຢູ່ຫັ້ນນະ ໄຂ່ເປັດຢູ່ຫັ້ນ ມັນເອົາໄປເປັນ 10 ໜ່ວຍພຸ້ນນະ. ຫັ້ນແຫຼະ ໂອ້ ແມ່ນຫວາ ເຂົາມາລັກເອົາ ເຂົາມາເອົາ. ເປັນຫຍັງ? ຈັກແລ້ວ. ເປັນຫຍັງພວກເຮົາບໍ່ ເຮົາບໍ່ເຫັນມັນເດ້ ເຮົາບໍ່ເຫັນມັນ. ອາຈານເຫັນຢູ່ ມັນມາ ມັນໄປເລາະຫຼິ້ນ ແລ້ວມັນໄປ ບັດມັນເມືອແລ້ວ ອາຈານໄປເລາະເບິ່ງໄຂ່ເປັດສອງສາມບ່ອນ ມັນເອົາເບິດ ກໍຍັງຢູ່. ຫັ້ນລະ ແຕ່ວັນທິດຂະນ້ອຍມັນເຫັນ 10 ປາຍໜ່ວຍ ມີສີ່ບ່ອນພຸ້ນ. ມັນເອົາໄປເບິດ ຫຍັງວ່າມັນເອົາໄປເບິດ. ມັນມາເລີຍວານນີ້ສາມສີ່ຄົນ ຄັນມາສ່ວນຫຼາຍພວກໄວລຸ້ນຫັ້ນນະ ເຂົາມານະ. ເຮົາບໍ່ເຫັນ ເຮົາບໍ່ຮູ້ວ່າມັນເອົາ ເຮົາບໍ່ຮູ້ວ່າມັນເອົາ. ພວກເຮົາຄືບໍ່ຫ້າມເຂົາເຈົ້າ? ອ້າວ ເຮົາກໍຂຽນຢູ່ຫັ້ນເດ້. ມັນເອົາໄປກິນນະ ພວກນີ້ນະ ມັນເອົາໄປກິນ. ບໍ່ດີ. ມັນເອົາໄປກິນກໍຍັງວ່າບໍ່ດີ. ແຕ່ກ່ອນຮັງໜຶ່ງຫັ້ນ 10 ກວ່າໜ່ວຍພຸ້ນນະ ມັນເອົາໄປເບິດນະ ຍັງເຫຼືອຫ້າໜ່ວຍ. ຢາກໃຫ້ຂະນ້ອຍບອກເຂົາເຈົ້າຢ່າເຮັດບໍ່? ຮະ? ຂະນ້ອຍບອກໄດ້. ບອກ ຂ້ອຍຢາກໃຫ້ເຈົ້າຂຽນ ຂຽນແລ້ວຂ້ອຍຊິເອົາໄປຕິດໄວ້ ຂຽນຫ້າມ ຫ້າມ ໂອເຄ ຫ້າມເອົາໄຂ່ ຫ້າມເອົາໄຂ່ຫັ້ນລະ. ເຮົາຊິຂຽນແນວໃດ? ຂຽນແລ້ວເອົາໄປຕິດປະໄວ້ຫັ້ນ. ເຈົ້າ. ຄົນຈີນເຂົາເມືອເມືອງຈີນ ເຂົາມາລັກເອົາໄຂ່ອັນນີ້ ບໍ່ແມ່ນລັກຢູ່ນີ້ ຈັກລັກຢູ່ໃສກໍບໍ່ຮູ້. ເຂົາເອົາເມືອສອງໜ່ວຍ ເຂົາໄປກວດເຫັນຢູ່ສະໜາມບິນ ຢູ່ແອພອດ. ເຂົາເອົາເຂົ້າຄຸກພຸ້ນຕົວະ ປີໜຶ່ງໄໝອີກ 100,000 ໂດລາ. ໂອ້ ເອົາຂອງຊາດເຂົາເດ້ ເຈົ້າໄປລັກຂອງເຂົາ. ນີ້ມັນເອົາໄປໜ່ວຍໜຶ່ງ ແຕ່ກ່ອນມີຫ້າໜ່ວຍ ມັນເອົາໄປໜ່ວຍໜຶ່ງ ແຕ່ກ່ອນມີຫ້າໜ່ວຍ. ຢ່າ ແຕ່ກີ້ຕົວນີ້ເດ້ ເຮົານັບ 10 ໜ່ວຍພຸ້ນນະ ຕົວນີ້ນີ້. ຕົວນີ້ເບິດລະ. ຢ່າຫາ ຄືແນວນີ້ນີ້ ກາກິນມັນ ນັ້ນລະ ກາກິນ ກາກິນ. ໂອ້ ອັນນີ້ມັນກໍເອົາໄປແລ້ວ. ຢູ່ນີ້ມີຫ້າໜ່ວຍ ຍັງແຕ່ສອງໜ່ວຍ. ຢູ່ນີ້ມັນເອົາໄປເບິດເລີຍນີ້. ມັດ ນີ້ປາກິນແນວນີ້ ມັນແຊບປາ. ນີ້ເນາະ ຂະນ້ອຍວ່າມັດທາງໜ້າ ແມ່ນບໍ່? ຊິຢູ່ຢູ່ ຍານເຊືອກມາເດີ ຍານມາ. ໃຫ້ອາຈານມັດທີລະ ເອົາມາ ຢ່າ ແຂງໆ ກ່ອນເຊືອກ ຢ່າ ແໜ້ນໆ. ແມວລາວມາຫຼິ້ນນຳອາຈານເລື້ອຍ ແມວນະ. ມື້ນັ້ນອາຈານໄປເປີດຄ້າຍມວຍຢູ່ໂຕ ໂລໂຕ ໄທມວຍ ຄ້າຍມວຍ ເຂົາເປີດຄ້າຍມວຍ ມວຍໄທຫັ້ນ ມວຍໄທ. ອາຈານໄປເປີດຄ້າຍ ເຂົາ ໂອ້ ຄົນຫຼາຍໄດ໋ ຄົນຫຼາຍໄດ໋ ເຂົາໄປໃສ່ ພວກເຂົາມ້ວນ ພວກເຂົາມ້ວນລົງແລ້ວລົງແບບຊີ້ ລົງມາໃສ່ແບບຊີ້ ແບບລົງ ລົງ ລົງ ໄດ້ແບບຊີ້ນະ. ເນີ້ຍດີ ເຫັນບໍ່? ເຫັນແລ້ວ. ແຕ່ວ່າຜູ້ມັນສະຫຼະເກົ້າມັນກໍບໍ່ຢູ່ດອກ ມັນກໍລອດມາຄືເກົ່າ. ນັ້ນລະ ບັດເຮົາໃສ່ປ້າຍໄວ້ ເຂົາຮູ້ ກໍລອດມາຄືເກົ່າຫັ້ນລະ ເພາະວ່າມັນຫຼຽວເຫັນເດ້ ມັນມານີ້ມັນຫຼຽວເຫັນເດ້ນີ້. ມັນຫຼຽວເຫັນໂລດແລ້ວ. ຕ້ອງໄດ້ບອກພວກຄົນວັດພວກເຮົາເອົາປ້າຍນີ້ຂຶ້ນ. ແຕ່ ໂອເຄ ຍາວນັ້ນມາ ມັນມັກເອົາປາຢູ່ນີ້ ປາໂຕໃດງາມໆ ມັນມີອັນນັ້ນ ມັນຕັກປັບເອົາໃສ່ກົ້ນລົດມັນໄປເລີຍ. ເພາະວ່າກໍອາຈານຊິຮູ້ນີ້ ມັນປຽກເດ້ຢູ່ນີ້ແມ່ນບໍ່? ຄັນຕັກປາຂຶ້ນມາມັນຕ້ອງປຽກແມ່ນບໍ່? ເຈົ້າ ບັດນີ້ເຮົາມາເບິ່ງ ເຮົາມາເບິ່ງນີ້ນະ ປາໂຕເຮົາເຄີຍເກືອທຸກມື້ ໂຕງາມໆ ມັນບໍ່ເຫັນເດ້ ສະແດງວ່າມັນເອົາ ແມ່ນບໍ່? ແມ່ນໆ ເຮົາມາເກືອທຸກມື້ເດ້ ເຮົາຈື່ເດ້ ໂຕປາໂຕໃຫຍ່ໂຕນ້ອຍ ເຮົາຈື່ເບິດເດ້. ມັນຕັກເອົາໄປແລ້ວກໍແລ້ວວັບແລ້ວ. ໄປກັບເນາະ ບາງເທື່ອມາຈອດລົດແລ້ວກໍແບກປືນມາງ່າງມາງ່າງລົງໄປ. ຈອດຢູ່ວັດນີ້ນະ? ຈອດຢູ່ວັດນີ້ແຫຼະ ແລ້ວກໍລົງໄປຍິງສັດ. ມື້ນັ້ນອາຈານແລ່ນນຳຫຼັງມັນ ມັນແບກປືນເຂົ້າໄປ. ເຈົ້າໄປຫຍັງເນາະ? ຮັນຕິງ. ອາຈານວ່າ ບໍ່ ກູບໍ່ໄດ້ມາຍິງສັດ ມັນວ່າ ກູມາເບິ່ງ ມັນວ່າ. ເອົ້າ ບໍ່ມາຍິງສັດ ໄປແບກປືນ ແມ່ນບໍ່? ບໍ່ມາຍິງສັດ ແບກປືນ ຫວງບັກຫຼາຍໆເດ້. ໂອ້ ເດ້ ກວາງເດ້ນີ້ ແມ່ນບໍ່? ໂອ້ຍ ນີ້ ມັນມາ ນີ້ ນີ້ ມັນມາໃກ້ໆ ນີ້ ອາຈານຖ່າຍ ນີ້ ນີ້ ມັນມາບ່ອນຕົ້ນໄມ້ນີ້ ນີ້ເດ້ ນີ້ ຢູ່ຂ້າງ ນີ້ເດ້ ນີ້ຂ້າງນີ້ ມັນມາ ມັນມາບັກຫຼາຍໆນະ. ແລ້ວຄົນມາຍິງ? ພວກຝຣັ່ງ ພວກນີ້ແຫຼະມາຍິງ ມັນຂີ່ລົດມາຈອດ ໄປຈອດຢູ່ພຸ້ນນະ ອາຈານເຫັນ ເອົ້າ ບັກນີ້ມັນມາຈອດລົດຫຍັງຢູ່ພີ້ ພັກຄິງມັນກໍບໍ່ຈອດ ອາຈານກໍຈອດບໍ່ເຫັນ ມັນຈັບປືນຍ່າງລົງ. ປະເດັນນີ້ມັນ private property ເປັນຫຍັງພວກເຮົາຄືເອົາໃຫ້ລົດເຂົ້າມາ? ກໍແມ່ນລະບໍ່? ເຮົາກໍຂຽນນັ້ນ ແມ່ນລະ ປິດປະຕູໄວ້ກໍພໍດີ ມັນກໍອ່ານເປັນເດ້ ມັນເຫັນ. ເຈົ້າ. ປາມັນໄດ້ຍິນສຽງມັນມາເດ້. ມັນບໍ່ແພ້ໂຕນະ ມັນມາບໍ່ແພ້ໂຕນະ ໂຕນັ້ນມັນຍາກເບິດ. ເດັກຕົວໃຫຍ່ເຫັນບໍ່? ນີ້ ໂອ້ ໂອ້ ແຕ່ກ່ອນມີສາມໂຕ ເອົາໄປສອງໂຕ ໂຕໃຫຍ່ສ່ຳນີ້ ເອົາໄປສອງ ເອົາໄປສອງ ໂຕໃຫຍ່ສ່ຳນີ້. ງາມບໍ່? ງາມ ງາມຫຼາຍ ງາມຫຼາຍ. ໂອ້ ເປັນແບບຄຳເລີຍ. ໂຕນີ້ນີ້.